ມື້ນັ້ນທີ່ຂ້ອຍເຮັດໜຶ້ງໝາກອຶກິນເນາະ ປ້າຂ້າງບ້ານເພິ່ນມາສ່ອງ ເພິ່ນມາຄອມເມັນຢູ່ໃຕ້ຄອມເມັນວ່າ ຄົນລາວຫັ້ນກິນຫຍັງກະແຊບເບິດ ເພາະວ່າບໍ່ມີກິນເນາະ. ຄຶດໄປຄຶດມາຂ້ອຍກະຢາກຫົວລາວ ລາວຄືຊິບໍ່ໄດ້ເບິ່ງໜ້າເບິ່ງຫຼັງຫຍັງດອກ ລາວກະຊາດແຕ່ຢາກຄອມເມັນ ລາວກະຄອມເມັນຫັ້ນແຫຼະ. ອັນທີ່ຈິງປະເທດລາວມັນກະບໍ່ໄດ້ວ່າຊິບໍ່ມີກິນປານນັ້ນພີ່ນ້ອງ ຄົນລາວ ຫຼືວ່າຄົນເຮົາທົ່ວໂລກນີ້ລະ ການກິນອາຫານມັນມັກບໍ່ຄືກັນເນາະ. ຜູ້ໜຶ່ງມັກກິນອັນໜຶ່ງ ຜູ້ໜຶ່ງມັກກິນອັນໜຶ່ງ ອັນຊິວ່າເຂົາມັກກິນອັນພວກຜັກບໍ ຫຼືວ່າພວກຜົນລະໄມ້ ລະເວົ້າວ່າເຂົາບໍ່ມີກິນ ເວົ້າກວມລວມປະເທດລາວ ອັນທີ່ຈິງບໍ່ແມ່ນເນາະ. ປ້າລາວອາດຈະບໍ່ເຄີຍໄປປະເທດລາວບໍ ຫຼືວ່າຍາຍລາວບໍ່ເຄີຍໄປປະເທດລາວ ຫຼືວ່າລາວກະເບິ່ງແຕ່ມຸມໃດມຸມໜຶ່ງເນາະ. ແຕ່ວ່າລາວນີ້ກະຄືຊິເບິ່ງແຕ່ຄລິບຄົນລາວ ແລ້ວລາວຈັ່ງມາຮູ້ວ່າອັນຄົນລາວນະກິນເປັນຕາແຊບເນາະ. ສ່ວນໂຕຂ້ອຍນີ້ ຂ້ອຍເປັນຄົນທີ່ມັກກິນຜັກ ຫຼືວ່າກິນຜົນລະໄມ້ ກິນຂອງທີ່ວ່າຈາກທຳມະຊາດເນາະ. ອີກຢ່າງໜຶ່ງ ບາງທີເຮົາກະກິນໃຫ້ມັນເປັນຕາແຊບຫັ້ນ ເພາະວ່າເຮົາເຮັດລົງໄປໃນເຟສບຸກ ຖ້າເຮົາກິນແບບເປັນຕາເປິຕາເປື່ອນ ເຮັດລົງໃນຢູທູບ ຫຼືວ່າເຟສບຸກ ກະຊິມີຄົນຢາກເບິ່ງເຮົາຢູ່ເນາະພີ່ນ້ອງ. ແຕ່ວ່າລາວບໍ່ເຂົ້າໃຈເນາະ ລາວກະວ່າກິນຫຍັງກະແຊບໄປເບິດຫັ້ນແຫຼະ ເພາະວ່າບໍ່ມີແນວກິນ. ອັນທີ່ຈິງປະເທດລາວນະມີເບິດ ມີຊີ້ນມີປາ ຄ້າຍໆຄືປະເທດໄທ ພຽງແຕ່ວ່າປະເທດລາວເນາະ ຄືບໍ່ໄດ້ມີທະເລຄືປະເທດໄທແຄ່ນັ້ນເອງ. ສ່ວນເລື່ອງອາຫານການກິນນີ້ມີເກືອບທຸກຢ່າງເໝືອນປະເທດໄທມີເນາະ ນອກຈາກວ່າພວກອາຫານທະເລທີ່ວ່າສົດເໝືອນປະເທດໄທ. ຄັນຊິເວົ້າວ່າຄົນລາວນີ້ບໍ່ມີກິນນີ້ບໍ່ແມ່ນເນາະ ອັນນີ້ຂໍຖຽງ. ສ່ວນອັນອື່ນຖ້າຈະບອກວ່າພັດທະນາຊ້າກວ່າປະເທດອື່ນ ອັນນີ້ແມ່ນຍອມຮັບເນາະ. ສ່ວນວ່າອັນທີ່ວ່າບໍ່ມີຫຍັງກິນນະ ບໍ່ແມ່ນເນາະ. ທຸກຄົນທີ່ເຂົາເອົາມາກິນໂຊກໍຕ້ອງມີເງິນຊື້ ຫຼືວ່າມີເງິນໄປຫາໄປເຮັດມາເຖິງໄດ້ເຫັນເນາະ. ບໍ່ແມ່ນວ່າ ໂອ້ ເຂົາກິນອັນນີ້ ເຈົ້າຂອງບໍ່ມັກ ແລ້ວໄປວ່າເຂົາຈັ່ງຊັ້ນຈັ່ງຊີ້ເນາະ. ອັນທີ່ຈິງ ອັນເຂົ້າໄປເບິ່ງໃນໂປຣໄຟລ໌ລາວຫັ້ນ ລາວໄດ້ຜົວເມືອງນອກເມືອງນາພຸ້ນແຫຼະ ຄັນຂ້ອຍເດົາບໍ່ຜິດ. ລາວຢູ່ເມືອງນອກເມືອງນາ ແຕ່ວ່າຄວາມຄິດລາວເນາະ ກໍໄດ້ແຕ່ສ່ຳນັ້ນຫັ້ນ. ຖາມວ່າຂ້ອຍໂກດຂ້ອຍຄຽດລາວບໍ່ເນາະ ກໍບໍ່ໄດ້ໂກດບໍ່ໄດ້ຄຽດລາວຫຼອກ ເພາະວ່າລາວອາດຈະບໍ່ໄດ້ຮູ້ຈັກປະເທດລາວດີປານນັ້ນ ລາວກໍເລີຍເວົ້າຈັ່ງຊັ້ນຫັ້ນນະ.